ສະບາຍດີທຸກຄົນ ສະບາຍດີ ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບຸນມະນີ ບ່າວລາວເໜືອ. ທຸກຄົນເນາະ ມື້ນີ້ບຸນມະນີກໍຢູ່ບັນຍາກາດທີ່ແບບວ່າເຂດນອກເນາະທຸກຄົນ ວັງວຽງ. ບຸນມະນີມີຮັກມາພັກໃຈ ເຮີ້ຍ ທຸກຄົນ ກໍຄືຕອນນີ້ເນາະ ບຸນມະນີມາວັງວຽງແລ້ວ ເຮົາໄປໃສ່ ອັນນີ້ເຂົາເຈົ້າກໍວ່າໃສ່ເບັດຫວາ ຕົກເບັດເນາະ ກໍຄືອັນໃສ່ເບັດເນາະ ໃສ່ເບັດກົບຢູ່ນາເນາະທຸກຄົນ ເຫັນບໍ່ ຢູ່ນາ. ດຽວເຮົາຊິລອງເບິ່ງວ່າມື້ນີ້ ຄັ້ງແລກທີ່ບ່າວບຸນມະນີມາໃສ່ເບັດແບບນີ້ເນາະ ບໍ່ເຄີຍໃສ່ຈັກເທື່ອ. ດຽວກຳລັງຊິເບິ່ງເຂົາເຈົ້າວ່າເຂົາເຈົ້າເຮັດແນວໃດ ໄປເບິ່ງນຳກັນເລີຍ ໄປເບິ່ງນຳກັນວ່າມື້ນີ້ເຮົາຊິໄດ້ຫຼືວ່າບໍ່ໄດ້. Let's go ຄັບຜົມ. ກິນໜ້ອຍໆ ຈະປາອຳເບືອນ ວ່າ ເອົາມື ມາທຸກຄົນເນາະ ກໍຄືຕອນນີ້ອັນນີ້ຈະເປັນສາທິດເນາະ ສາທິດຂອງອັນເຂົາເຈົ້າເຄີຍໃສ່ມາກ່ອນຫັ້ນນະ. ເຫັນບໍ່ ສອງຄົນ ສາມຄົນກັບນີ້ ສີ່ຄົນກັບບຸນມະນີ. ພໍດີມື້ນີ້ເຮົາມານຳກັນສີ່ຄົນ ແລ້ວກໍແບ່ງຈຸອີກສີ່ຄົນເນາະ ລວມທັງໝົດແປດຄົນ. ເຮົາຊິມາລອງເບິ່ງວ່າມື້ນີ້ເຮົາຊິໝານຫຼືວ່າບໍ່ໝານເນາະ. ເຫັນບໍ່ ອັນນີ້ຈະເປັນການສາທິດຂອງມັນ. ອັນນີ້ບ່ອນໃຫ້ກົບຢູ່ເນາະ ຕອນແລງ ຕອນນີ້ບ່ອນໃຫ້ກົບນອນຢູ່ນີ້ມື້ແລງ ແລະ ອັນນີ້ແມ່ນອາຫານຂອງກົບເນາະ. ມາເບິ່ງບັນຍາກາດທຸກຄົນເນາະ ບັນຍາກາດໂຄດຄັກເລີຍ ບັນຍາກາດ ໂອ້ ນີ້ ມາໃສ່ນີ້ ໂອເຄ ໄປທຸກຄົນ. ໂອ້ ໂອ້ ເຊດຽວ ໂອເຄ ສະບາຍ ລອງດຽມ ຈະລຽບຄັນນັ້ນກະເບືອນ ອີກເຊຣາດມະກີ ຈົນລີໜ້າກີແຫຼະ ເຊນອາໂຮ ຣອດບໍ່ ອາໂຮ ຣອດ ມາ ຈົນລາຍລີໜ້າກີແຫຼະ. ໄປ ດຽວເຮົາແຍກກັນເນາະທຸກຄົນ ແຍກອັນໄປທາງນັ້ນ ແລ້ວບຸນມະນີກໍມາທາງນີ້. ໄປ ລອງເບິ່ງເນາະທຸກຄົນເນາະ ວິຖີຊີວິດແບບຢູ່ບ້ານເຮົານະ. ຢູ່ເມືອງຫຼາຍກະເມື່ອຍ ກໍເລີຍວ່າອອກມາເຂດນອກເນາະ ມາເຂດນອກ ສຸດຍອດ. ນີ້ເປັນວິທີໃສ່ນະ. ເຮົາຕ້ອງເຮັດໃຫ້ມັນ ມີບ່ອນກົບຢູ່. ມີນ້ຳ ປາມາກ ດີມັນດຽວປາມເລີຍ. ກໍໃຫ້ແບບນີ້ ນີ້ແມ່ນເຫຍື່ອມັນ ເຫຍື່ອຂີ້ກະເດືອນ. ລອງເບິ່ງວ່າມື້ນີ້ເຮົາຊິໝານຫຼືບໍ່. ຕ້ອງໝານແນ່ນອນ. ໃສ່ໂຕໜຶ່ງເລີຍນະ. ເຫຍື່ອຂີ້ກະເດືອນ. ກໍທຸກຄົນເນາະ ຜູ້ໃດທີ່ແບບເຄີຍມາແບບນີ້ແລ້ວ ບໍ່ເຄີຍມາດົນແລ້ວເນາະ ບັນຍາກາດແບບນີ້ກໍຄອມເມັນບອກກັນແດ່ເດີ ຫຼືວ່າຕອນຍັງນ້ອຍໆກໍເຄີຍມາເນາະ ກໍຄອມເມັນບອກກັນແດ່ເນາະ. ອັນນີ້ຈະເປັນບັນຍາກາດແບບງາມ ແລ້ວກໍເປັນບັນຍາກາດທີ່ມີຄວາມສຸກເນາະ ຖ້າເຮົາມາຢູ່ແບບນີ້ ສຸດຍອດຫຼາຍເລີຍ ເຫັນບໍ່? ໂອ້ ໃສ່ເບັດ ໃສ່ເບັດ ຈັດໄປທຸກຄົນ ຈັດໄປ. ຢູ່ທົ່ງນາເນາະ ຢູ່ວັງວຽງ ບຸນມາວັງວຽງ. ນີ້ໜ້າຈະແມ່ນຊຽນແລ້ວເນາະ ເພິ່ນແມ່ນຄົນທ້ອງຖິ່ນຢູ່ນີ້ເນາະ ແລ້ວກະເພິ່ນຊຳນານຢູ່ແລ້ວເນາະ ແລ້ວກະໄດ້ມານຳເພິ່ນ. ມື້ນີ້ກໍມາຄັ້ງແລກທີ່ມາໃສ່ເບັດແບບນີ້. ສຸດຍອດ. ໄປຕໍ່ເນາະທຸກຄົນ ມາທຸກຄົນເນາະ ໄປຕໍ່. ພໍດີອັນຄັນນາເມື່ອກີ້ນີ້ມັນໜ້າຊິຄົບກັນເນາະ ເພາະວ່າຄັນນານ້ອຍ ແລ້ວກະຊິໄປບ່ອນໃໝ່ ໄປຊອກໃສ່ບ່ອນໃໝ່. ເນາະທຸກຄົນເນາະ ເຮົາມາປ່ຽນໃສ່ບ່ອນທີ່ມັນເປັນແບບນີ້ເນາະ ເປັນທົ່ງນາເກົ່າ ແຕ່ວ່າປີນີ້ເຂົາເຈົ້າບໍ່ໃສ່ແລ້ວເນາະ. ສຽງກົບ ສຽງຂຽດ. ເນາະ ຮອບນີ້ບໍ່ມີຊິໃສ່ເນາະ ພໍດີອ້າຍຜູ້ໜຶ່ງລາວໃສ່ແລ້ວແຫຼະ ດຽວນີ້ໃຫ້ລາວເປັນຕາກ້ອງໃຫ້ເນາະ ເປັນຕານີ້ ຄົນບ້ານເຮົາກໍສ່ຳບ້ານເຮົານີ້ແຫຼະ. ອັນເປັດຕຶກ ຕົກປາ ບໍ່ເຄີຍໃສ່ກົບ. 4 ນິ້ວ 4 ນິ້ວ. ແຄ່ນີ້ດະ ດຽວເນາະ ສູງໂພດ. ຜູ້ໃດເຄີຍໃສ່ແດ່ເນາະ ຄອມເມັນບອກກັນໄດ້ເດີ. ເມືອງໄທເຂົາເຈົ້າເຄີຍໃສ່ບໍ່ເປັດແບບນີ້ ຄອມເມັນບອກກັນໄດ້ເດີ. ບໍ່ມີ ມາເບິດວະ. ໂອເຄ ດຽວມາບຸ້ງໃຫ້. ຈະເລືອກໃສ່ໂຕທີ່ມັນເປັນແບບນີ້ ນີ້ເປັນການດີເນາະ. ນີ້ມີອັນກົບ ກົບໃຫຍ່ ກົບໃຫຍ່ ກົບໃຫຍ່. ມີເສກັບຕິ່ມຫຸຍ. ທຸກຄົນ ຕອນນີ້ອາກາດກະເບິ່ງຄືຊິຝົນຕົກນີ້ແຫຼະເນາະ ແລ້ວກໍປ່ຽນໃຫ້ອ້າຍເພິ່ນໃສ່ເນາະ ເພິ່ນໃສ່ໄວເດ້. ໄປ ໄປເລີຍ. ໂອ້ ປານີ້ນະ. ຕົກ ນີ້ບ່ອນໃສ່ກົບຄວາມຄັກ. ຕົກແລ້ວ. ໄປຕໍ່ທຸກຄົນ. ໂຫ ທຸກຄົນ ຕອນນີ້ເວລາກໍ 6 ໂມງປາຍ 25 ດຽວຈັກໜ່ອຍເນາະ ຊິມາຢາມເບັດ. ດຽວອັນອີ່ກັບໄປພັກຜ່ອນປະມານ 10 ຫຼືວ່າ 30 ນາທີ ແລ້ວຊິມາຢາມກົບ ມາຢາມເບັດ ມາຢາມເບັດນະທຸກຄົນ. ເຫັນບໍ່ ໃຫ້ອ້າຍເພິ່ນໄປກ່ອນ ແລ້ວບຸນຊິນີ້ຖ້າເນາະ. ດຽວເຮົາຊິຖ່າຍໃຫ້ທຸກຄົນເບິ່ງຕອນທີ່ເຮົາມາຢາມເບິ່ງວ່າເຮົາຊິໄດ້ຫຼືບໍ່. ໂອເຄ ໄອລິດ ໂອ້ຍ ເດີນນະກອມ. ທຸກຄົນ ຕອນນີ້ເວລາກໍປະມານ 2 ທຸ່ມ ບໍ່ແມ່ນ 1 ທຸ່ມ 7 ໂມງ ແມ່ນບໍ່ 7 ໂມງ ນີ້ນັດກັນເຈີສາມສີ່ຄົນ. ດຽວຖ່າຍກອງຫຼັງໃຫ້ເບິ່ງ ໃຫ້ທຸກຄົນເນາະ. ຄວາມຮັກກໍຄືຄວາມຮັກ. ອັນນີ້ສອງຄົນ ສອງຄົນນີ້ໄປນຳກັນເນາະ ແລ້ວເຮົາສອງຄົນກໍໄປນຳກັນອີກ. ໄປ ຜູ້ໃດຊິໄດ້ຫຼາຍໄດ້ໜ້ອຍ? ໜ້າຈະຂ້ອຍນີ້ແຫຼະ. ໄປ ທຸກຄົນ ທຸກຄົນ ໄດ້ແລ້ວ ໄດ້ແລ້ວ ນີ້ ເຫັນບໍ່ທຸກຄົນ? ນີ້ແຫຼະ ດຽວ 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 ເຫັນບໍ່? ວ້າວ ນີ້ເນາະ ກົບ. ໂອ້ ວ້າວ ທຸກຄົນ ຄັ້ງແລກທີ່ມັນມີທ່າປັກວະ. ໄດ້ເສຍເຫຍື່ອອີກ. ທຸກຄົນ ໂອ້ ຕອນນີ້ຟ້າຮ້ອງເນາະທຸກຄົນ ຄ້າຍໆຝົນຊິຕົກນີ້ລະຕອນນີ້ນະ ມັນບໍ່ຄ້າຍໆແລ້ວ ມັນຊິຕົກແລ້ວນະທຸກຄົນຕອນນີ້ນະ. ນີ້ ໄປຕໍ່ທຸກຄົນ ໄປຕໍ່. ໂອ້ ອັນນີ້ບໍ່ໄດ້ ນີ້ມັນຍັງບໍ່ກິນເທື່ອເນາະ ມັນກຳລັງມາເນາະ. ເດ ມາເມັດເນາະ ນະວ່າຊິ. ເອີ ເມັດເນາະ ເພາະມາເປັນຮ່ອງ ເຕັມອົມເດືອນເລີຍ. ອໍ ອົມຮ້ອຍອົມເດືອນນະ. ເອີ ເອີ ດຽວໄປລອງໃຫ້ເວລາກິນເຮົາກິນແບບນີ້ ຕົກມາກະນີ້ ເອີ ຈະວັດເອັດເດ້. ໂອ້ຍ ເຮີ້ຍ ປາກົບ ຂຽດ ໂອ້ ຕົວງົວຄວາຍ ກະເນວະ ກະເນວະ ຕົວໜູ ຕົວໜູ. ເອີ ໃສ່ມັນດີ ເອີ. ທຸກຄົນ ຕອນນີ້ຝົນຕົກເນາະ ຜູ້ໃດທີ່ມັກຄລິບແບບນີ້ທຸກຄົນ ກໍຄືໃນເບື້ອງນີ້ໜ້າຊິປິດແບບປະມານນີ້ແລ້ວນະ. ຜູ້ໃດທີ່ມັກຄລິບແບບນີ້ ຢ່າລືມກົດໄລ ກົດ Subscribe ກົດກະດິ່ງ ເພື່ອເປັນກຳລັງໃຈໃຫ້ບຸນມານີເດີ. ອັນນີ້ຈະເປັນຄລິບທີ່ບຸນມານີຫາກິນເນາະ ຫາກິນຢູ່ອັນຊົນນະບົດເນາະ ຢູ່ເຂດນອກ. ເຊື່ອວ່າຫຼາຍໆຄົນອາດຊິເຄີຍມາແບບນີ້ເນາະ. ຜູ້ໃດທີ່ເຄີຍມາກໍຢ່າລືມຄອມເມັນບອກກັນເດີທຸກຄົນ. ຕອນນີ້ຝົນຕົກ ບຸນນີ້ຕ້ອງໄດ້ຮັກສາໂທລະສັບຕົວເອງເດ້ເນາະ. ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບນີ້. ບາຍບາຍ.